ກຳເນີດຫຼຽນທຣຳ ທ່າມກາງຄວາມສົງໄສ ແລະ ຄວາມເໝາະສົມ. ສະຫະລັດອະນຸມັດຫຼຽນຄຳທຣຳ ສ້າງປະເດັນຖົກຖຽງດ້ານຄວາມເໝາະສົມ. ວໍຊິງຕັນ, ວັນທີ 20 ມີນາ 2026 ສະຫະລັດອາເມລິກາອະນຸມັດການຜະລິດຫຼຽນຄຳທີ່ລະນຶກ ເຊິ່ງມີຮູບພາບຂອງທ່ານ ໂດນັລ ທຣຳ ສ້າງກະແສວິພາກວິຈານຢ່າງກວ້າງຂວາງກ່ຽວກັບຄວາມເໝາະສົມ ແລະ ຂໍ້ກົດໝາຍ. ຄະນະກຳມາທິການສິລະປະແຫ່ງສະຫະລັດໄດ້ລົງມະຕິເຫັນດີໃຫ້ດຳເນີນການຜະລິດຫຼຽນດັ່ງກ່າວ ໂດຍອອກແບບໃຫ້ມີຮູບພາບຂອງທ່ານທຣຳຢູ່ດ້ານໜຶ່ງ. ເຖິງຢ່າງໃດກໍຕາມ, ຄະນະກຳມະການທີ່ປຶກສາດ້ານຫຼຽນ CCAC ເຊິ່ງເປັນຄະນະກຳມະການທີ່ມາຈາກທັງສອງພັກການເມືອງ ຊ້ຳພັດສະແດງຄວາມກັງວົນ ແລະ ບໍ່ເຫັນດີນຳ. ຝ່າຍຄັດຄ້ານຊີ້ໃຫ້ເຫັນວ່າ ການນຳຮູບພາບຜູ້ນຳທີ່ຍັງມີຊີວິດຢູ່ມາໃຊ້ໃນຫຼຽນ ອາດຈະບໍ່ສອດຄ່ອງກັບຫຼັກການຂອງປະເທດປະຊາທິປະໄຕ ແລະ ສ່ຽງຕໍ່ການຂັດກັບກົດໝາຍ, ເຖິງແມ່ນວ່າຫຼຽນນີ້ຈະເປັນພຽງຫຼຽນທີ່ລະນຶກ ແລະ ບໍ່ແມ່ນເງິນຕາທີ່ໃຊ້ໝູນວຽນທົ່ວໄປກໍຕາມ. ປະເດັນດັ່ງກ່າວຈຶ່ງກາຍເປັນອີກໜຶ່ງຫົວຂໍ້ຖົກຖຽງທີ່ຮ້ອນແຮງໃນສັງຄົມການເມືອງຂອງສະຫະລັດ ກ່ຽວກັບຂອບເຂດຂອງສັນຍະລັກທາງອຳນາດ ແລະ ຄວາມເໝາະສົມໃນຍຸກປັດຈຸບັນ.